ເຮືອນນ້ອງສາລີ ຄືບໜ້າໄປຫຼາຍ ຫຼາຍເຕີບພີ່ນ້ອງເອີຍເນາະ. ແຕ່ວ່າງົບຍັງບໍ່ພໍໃນການສ້າງບ້ານນ້ອງສາລີ ແຕ່ວ່າຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ຢາກຖາມອ້າຍນົງວ່າ ຕອນນີ້ມີງົບຫຍັງແດ່ທີ່ເຂົ້າມາ? ເລື່ອງເຂົ້ານີ້ກໍຍັງບໍ່ທັນເຂົ້າ ເພາະວ່າທາງຜູ້ໃຫຍ່ເພິ່ນກຳລັງສອບຖາມຫັ້ນນະວ່າ ອັນຫຍັງໃດມັນຂາດເຫຼືອແຫຼະ ເພິ່ນເບິ່ງໃນຄລິບນັ້ນແຫຼະ. ຂ່າວດີເດ້ເນາະ ວ່າເພິ່ນສອບຖາມກໍສ່ຳວ່າຂ່າວດີເນາະ. ໂດຍ ກໍສ່ຳວ່າຂ່າວດີນັ້ນແຫຼະ. ແຕ່ວ່າກໍເບິ່ງກ່ອນນັ້ນແຫຼະ ເພາະວ່າເຮົາກໍຍັງ ເພິ່ນຍັງບໍ່ທັນໂອນມາເດ້ ເຮົາກໍວ່າຂ່າວດີບໍ່ ກໍໜ້ອຍວ່າເຮົາບອກໄປວ່າແມ່ນຂ່າວດີ ຂ່າວດີ ບັດນີ້ທາງຜູ້ໃຫຍ່ເພິ່ນບາງທີຫຼາຍໆທ່ານຈະຊ່ອຍເດ້. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ມາພົບມາພໍ້ຕອນເຊົ້າພີ່ນ້ອງເອີຍ ນີ້ກໍປະມານ 8 ໂມງພີ່ນ້ອງເນາະ. ເພາະວ່າທາງທີມງານເຮົາກໍມີຫຼາກຫຼາຍພາລະກິດມື້ນີ້ພີ່ນ້ອງເນາະ ກໍແບ່ງກັນພີ່ນ້ອງເອີຍ ແບ່ງພາລະກິດກັນ ກໍຄືໃຫ້ບ່າວຈຽງທອງ ບ່າວເຈັບນັ້ນ ພານ້ອງນຸ່ງໄປເສຍຫຍ້ານົງເດີມພີ່ນ້ອງເອີຍເນາະ. ບ່າວອານົງກັບບ່າວຕູນເອງຈະມາບ້ານນ້ອງສາລີພີ່ນ້ອງ ມາອັບເດດເບິ່ງ ມາ ເອີ້ນວ່າມາເບິ່ງຄຸມລະບຽບຮຽບຮ້ອຍວ່າອັນໃດຊ່າງເພິ່ນຕ້ອງການ ພໍເຮົາພໍຊ່ວຍໄດ້ ເຮົາກໍຊິຊ່ອຍພີ່ນ້ອງເນາະ. ແຕ່ວ່າສຳລັບນ້ອງສາລີກໍບໍ່ໄດ້ຢູ່ບ້ານມື້ນີ້ພີ່ນ້ອງ ວ່າໄປຮັບຈ້າງນຳນ້ອງສາລີ ເອີ ນຳນ້ອງເດີມ ເພາະວ່າທາງນ້ອງເດີມນີ້ມີຜູ້ໃຫຍ່ໃຈດີ ເພິ່ນຢາກຊ່ອຍນ້ອງເດີມ ກໍຄືວ່າສົ່ງເງິນຄ່າຈ້າງໃຫ້ນ້ອງເດີມເນາະ ສົ່ງເງິນຄ່າຈ້າງໃຫ້ນ້ອງເດີມ ເສຍຫຍ້າສວນພີ່ນ້ອງເນາະ. ກໍເລີຍນ້ອງສາລີກໍເລີຍໄປນຳນ້ອງເດີມ ໄປນຳອ້າຍບ່າວຈຽງທອງຫັ້ນແຫຼະ ໃຫ້ບ່າວຈຽງທອງເພິ່ນໄປສົ່ງພີ່ນ້ອງເນາະ. ເປັນຈັ່ງໃດກໍຢ່າລືມໄປເບິ່ງທາງຊ່ອງບ່າວຈຽງທອງເດີພີ່ນ້ອງເນາະ ຫຼືວ່າໄປເບິ່ງທາງຊ່ອງຂອງບ່າວເຈັບກໍໄດ້ພີ່ນ້ອງເນາະ ເພາະວ່າທັງສອງຊ່ອງຫັ້ນກໍໄປທາງນັ້ນ. ຖ້າຜູ້ໃດຢາກເບິ່ງກ່ຽວກັບເຮືອນຊານນັ້ນ ເບິ່ງທາງຊ່ອງບ່າວອານົງ ຫຼືບ່າວຕູນພີ່ນ້ອງເນາະ. ໂອເຄ ບໍ່ວ່າຫຼາຍຢ່າງພີ່ນ້ອງ ກໍຈະຊິໄປຖ່າຍໄປເບິ່ງທາງນີ້ ຕອນນີ້ໃນຊ່າງເພິ່ນເຮັດຫຍັງແດ່ພີ່ນ້ອງເນາະ. ກະໃຫ້ບ່າວນົງຢູ່ເທິງແຫຼະພີ່ນ້ອງ ກະຂຶ້ນໄປຖ່າຍໄປຫຍັງຢູ່ເທິງ. ຕອນນີ້ທາງຊ່າງກະກຳລັງເລັ່ງເຮັດ ເລັ່ງປູພີ່ນ້ອງ ເລັ່ງເຮັດ ເອີ້ນວ່າປູພື້ນໃຫ້ມັນແລ້ວພີ່ນ້ອງເນາະ. ເລື່ອງງົບປະມານອັນນີ້ແມ່ນດຽວເວົ້າກັນອີກເທື່ອໜຶ່ງພີ່ນ້ອງ ກໍຍັງບໍ່ຊັດເຈນ ຍັງບໍ່ລະອຽດປານໃດ ແຕ່ກໍນຳໃຫ້ບ່າວອານົງ ກໍຄ່າວໆຢູ່ ເພິ່ນວ່າມີທາງຜູ້ໃຫຍ່ ແຕ່ວ່າກໍຍັງບໍ່ລະອຽດປານໃດພີ່ນ້ອງເນາະ. ແຕ່ວ່າຖ້າເບິ່ງຕິດຕາມຕໍ່ໄປເນາະ. ຮະ ນີ້ຄືນ້ຳພີ່ນ້ອງເອີຍເນາະ. ສະບາຍດີເດີແດງເດີ. ສະບາຍດີກ່ອນເດີ. ວ່າ ໄມ້ກະຂະໜາດບໍ່ໄດ້ຄືກັນ ຂະໜາດມັນຕ່າງກັນ ແລ້ວກະຄຸນນະພາບມັນຢາກຕ່າງກັນອີກ ກໍເລີຍຢາກໃສ່ປົນກັນພີ່ນ້ອງເນາະ. ສຳລັບເລື່ອງນີ້ນີ້ມັນໄມ້ທີ່ມີຄຸນນະພາບ ທີ່ແບບວ່າໄມ້ແຂງແຮງ ໄມ້ທີ່ກຳລັງກົບຢູ່ຕອນນີ້ມັນໄມ້ທີ່ແບບວ່າມັນອ່ອນ ໄມ້ຕີນເປັດພີ່ນ້ອງ ມັນອ່ອນ ມັນບໍ່ແຂງແຮງປານໃດເນາະ. ສອງມາຂະໜາດມັນກໍນ້ອຍພີ່ນ້ອງ ກໍເລີຍບໍ່ຢາກໃສ່ປົນ ແຕ່ກໍຈຳເປັນ ບໍ່ມີໄມ້ກໍເລີຍຕ້ອງໄດ້ໃສ່ພີ່ນ້ອງເນາະ ໃສ່ໄປກ່ອນ. ໄປເສຍເບັດໝົດເວລາພີ່ນ້ອງເນາະ. ໄມ້ນີ້ກໍກົບແບບວ່າສ່ຳໃດສ່ຳໜຶ່ງເນາະ ເພາະວ່າມັນບາງ ບາງຫຼາຍ ມັນບາງຫຼາຍ ກໍເລີຍກົບສ່ຳໃດສ່ຳໜຶ່ງ ພໍແຕ່ວ່າບໍ່ໃຫ້ມັນຂີ້ລ້າຍໂພດເນາະ. ເນາະ ພີ່ນ້ອງ ກໍປະມານນີ້ພີ່ນ້ອງເອີຍ ເພາະວ່າໄມ້ມັນກໍບາງແຮງພີ່ນ້ອງ ກົບກໍສ່ຳໃດສ່ຳໜຶ່ງ ໂອເຄ ພີ່ນ້ອງເອີຍ. ຮະ ບໍ່ເຂົ້າ ໂອເຄເນາະ ກະສຸດທ້າຍເທົ່ານີ້ກ່ອນພີ່ນ້ອງເນາະ ກະເລັ່ງໃຫ້ມັນແລ້ວ ເພິ່ນວ່າ ພີ່ນ້ອງເອີຍ. ເລັ່ງປູໃຫ້ມັນແລ້ວ ແຕ່ວ່າກະຄືວ່າລະ ເຮັດຕາມທີ່ມີໄປກ່ອນ ມີອັນໃດກະເຮັດອັນນັ້ນໄປກ່ອນ ພີ່ນ້ອງເນາະ. ໂລນບໍ່ ຜົມບໍ່ ເຂົ້າລາຍໂລນບໍ່? ຈັກໜ້ອຍຊິໂລນໃຫ້ເດີ ເຈົ້າຜ້ານີ້ຕັດເລີຍ ຕັດຄໍຖິ້ມເລີຍໂລດ. ເຮົາລາຍຫວາ? ເຈົ້ານີ້ເຮົາລາຍບໍ່ໄດ້ເດີ. ເຮົາລາຍເດີຢູ່. ພີ່ນ້ອງເອີຍ ສືບຕໍ່ ເລັ່ງປູໃຫ້ມັນແລ້ວພີ່ນ້ອງ. ໄມ້ນີ້ມັນບາງແຮງນະ ບາງເບົາ. ເພາະວ່າມັນບາງເລີຍ ກໍເລີຍແບບທາງຊ່າງກໍກົບແບບສ່ຳໃດສ່ຳໜຶ່ງພີ່ນ້ອງນະ ກໍບໍ່ໄດ້ກົບເລິກ ຄັນກົບເລິກແຮງບາງເນາະ. ໂອ້ ເປັນຕາຢຽບເລີຍ. ໂອ້. ພໍດີເລີຍ. ເປັບໆ ເຂົ້າ ໄມ້ມັນບາງ ບໍ່ແຂງ ໄມ້ອ່ອນເນາະ. ເອົາຂອງລາວພໍແລ້ວ ບໍ່ສັ່ງ ຂອງໄທມາ ລາຄາບໍ່ແພງກວ່າບໍ່ ລາວ 10,000 ເນາະ ແຕ່ດີກວ່າໄດ໋ ລາຄາພັນເນາະ ລາຄາເສື້ອພັນ. ຕັ້ງນີ້ໃສ່ປະມານ 10 ກໍເນຍ ໃສ່ຫ່າງ 50 ເຊັນນັ້ນແຫຼະ ມັນງາມ ຄັນໝົດ ໄປທາງຂອງຄັນໝົດ. ຕັ້ງນີ້ຕະປູຫົກເດ້ເນາະ ຍັງຫຼາຍ ຫຼາຍຖົງຢູ່ ຍັງຖົງໜຶ່ງ. ກະຄ່າວໆ ແລ້ວພີ່ນ້ອງເອີຍ ເພາະວ່າທາງບ່າວນົງເພິ່ນກະຫາກະໄດ້ຮັບໂທລະສັບມື້ເຊົ້ານີ້ພີ່ນ້ອງເນາະ ກະຂີ່ລົດເດີນທາງມານຳກັນກັບບ່າວຕຽງທອງ ແລ້ວກະມີຜູ້ໃຫຍ່ເພິ່ນໂທມາໃນລະຫວ່າງການເດີນທາງນະ ກະເປັນການດີພີ່ນ້ອງ ຂ່າວດີ ກະທາງຜູ້ໃຫຍ່ເພິ່ນກະບອກຫັ້ນ ໃຫ້ເບິ່ງໄມ້ ໄມ້ວົງກົບ ແລ້ວກະໃຫ້ເບິ່ງຕື່ມວ່າໂຕໃດຍັງບໍ່ຄົບບໍ່ຖ້ວນຫັ້ນນະເນາະ. ເປັນຈັ່ງໃດກະລາຍລະອຽດຊິຖາມໄປບ່າວນົງວ່າ ທາງຜູ້ໃຫຍ່ເພິ່ນກະມີທຶນມີງົບສຳລັບຫຍັງແດ່ເນາະ ກະມີແຕ່ວ່າຈັກໜ້ອຍຊິຖາມບ່າວນົງເລີຍພີ່ນ້ອງເນາະ. ຮອດກາຍເນາະ ຕໍ່ຢູ່ນີ້ເລີຍ. ໃຫຍ່ເລີຍ ມັນມີໜ້ອຍ ຫຼັງໃຫຍ່ ແຕ່ວ່າກໍໃຫຍ່ກໍສ່ຳກັນກັບເຮືອນນ້ອງເດີມຫັ້ນແຫຼະ ເພາະວ່າມັນຫ້ອງໜຶ່ງຊື່ໆ ແມ່ນບໍ່? ກວ່າ ໄອ້ແດງ ກວ່າ ກວ່າ ໃຫຍ່ ແບບນ້ອຍໆ ນ້ອຍໆ ກໍຄືເຮັດໃຫຍ່ ລູກຫຼາຍ ນ້ອຍໆ ຈັກຊິນອນໃສ ເຊາະ ເຊາະ. ວໄວແລ້ວຊ້າກໍແລ້ວແຕ່ເນາະ ເຮົາກໍບໍ່ໄດ້ຟ້າວໄດ້ຟັງເນາະ. ນ້ອງສາລີໄດ້ຍິນວ່າໄມ້ເຮືອນບໍ່ພໍມັດກົບແລ້ວ ນ້ຳຕາຢາກໄຫຼແຫຼະ. ໂອ້ຍ ຈັ່ງໃດເດ້ ຊິໄດ້ເງິນເດ້ ຊິວ່າ ຈ້າງເບົາຕຽງເດ້ ຈ້າງເບົາຕຽງ ນ້ອງສາລີເດ້ ນ້ອງເດີມເດ້. ຢາກໄດ້ເຮືອນໃໝ່ນີ້ແຫຼະ ແລ້ວໄວໆ. ມ່ວນໆໆ ນີ້ພີ່ນ້ອງເອີຍ. ສະບາຍດີເດີ ໂດຍ ສະບາຍດີບ່າວຕູນພີ່ນ້ອງເອີຍ. ໂດຍ ໂດຍ ສະບາຍດີ FC ທຸກທ່ານເດີ ທີ່ເຂົ້າມາເບິ່ງມາຊົມພີ່ນ້ອງ. ເປັນໃດ? ບັນຍາຍໜ້ອຍໜຶ່ງ. ບັນຍາຍເດ້. ນັກບັນຍາຍເດ້ ນັກບັນຍາຍທີມລາວໃຕ້ເດ້ນີ້ເດ້. ຍັງໄງເນາະ ຕອນນີ້ກະຍັງ ອັນວ່າເຮືອນນ້ອງສາລີຄືບໜ້າໄປຫຼາຍ ຫຼາຍເຕີບພີ່ນ້ອງເອີຍເນາະ ວ່າງົບຍັງບໍ່ພໍໃນການສ້າງບ້ານນ້ອງສາລີ ແຕ່ວ່າຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ ໃນການສ້າງນີ້ ມັນບໍ່ແມ່ນເງິນ ເອີ້ນວ່າທຶນເອງເດ້ ມັນເປັນ ເອີ້ນວ່າເຂົາຊ່ວຍເຫຼືອ ຫຼືວ່າຜູ້ໃຫຍ່ເພິ່ນນັ້ນແຫຼະ ໄດ້ຊ່ວຍເຫຼືອ ເອີ້ນວ່າສ້າງບຸນສ້າງກຸສົນນັ້ນແຫຼະ. ມັນບໍ່ແຕກບໍ່ ອ້າຍແດງ ຕັດຖິ້ມຊະ. ຕາຍ. ບໍ່ຕັດ ບໍ່ແຕກ ຕັດຖິ້ມ. ຢາກຖາມອ້າຍນົງວ່າ ຕອນນີ້ມີງົບຫຍັງແດ່ທີ່ເຂົ້າມາ? ເລື່ອງເຂົ້ານີ້ກໍຍັງບໍ່ທັນເຂົ້າ ເພາະວ່າທາງຜູ້ໃຫຍ່ເພິ່ນກຳລັງສອບຖາມຫັ້ນນະວ່າ ອັນຫຍັງໃດມັນຂາດເຫຼືອແຫຼະ ເພິ່ນເບິ່ງໃນຄລິບນັ້ນແຫຼະ ເພິ່ນກໍຢາກຖາມເພິ່ນວ່າມີຫຍັງແດ່ຂາດເຫຼືອ ເຮົາກໍຊີ້ແຈງໃຫ້ເພິ່ນແລ້ວ ມີຕະປູເນາະ ແລ້ວກໍກ້ຽມ ແລ້ວກໍໄມ້ເຊື້ອລາເນາະ ທີ່ຂາດເຫຼືອ. ສະແດງວ່າກະຂ່າວດີແລ້ວເນາະ ວ່າເພິ່ນສອບຖາມ ກໍສ່ຳວ່າຂ່າວດີເນາະ. ໂດຍ. ກໍສ່ຳວ່າຂ່າວດີນັ້ນແຫຼະ. ແຕ່ວ່າກະເບື້ອງກ່ອນນັ້ນແຫຼະ ເພາະວ່າເຮົາກະຍັງເພິ່ນໂອນມາເດ້ ເຮົາກະວ່າຂ່າວດີບໍ່ ກະໜ້ອຍວ່າເຮົາບອກໄປວ່າແມ່ນຂ່າວດີ ຂ່າວດີ ບັດນີ້ທາງຜູ້ໃຫຍ່ເພິ່ນບາງທີຫຼາຍໆທ່ານຢາກຊ່ອຍເດ້ ເພິ່ນວ່າ ໂອ້ຍ ມີແລ້ວເດ້ ເພິ່ນວ່າ ເພິ່ນກໍບໍ່ຊ່ອຍ ແຕ່ວ່າຍັງເບິ່ງກ່ອນພີ່ນ້ອງເອີຍເນາະ ເພາະວ່າສອບຖາມ ທາງຜູ້ໃຫຍ່ເພິ່ນຍັງສອບຖາມກ່ອນວ່າມັນ ເພິ່ນສົມທົບແລ້ວຂຶ້ນ ຖ້າໄດ້ເພິ່ນກໍຊິແຈ້ງບອກ ຖ້າວ່າມັນໄດ້ ຖ້າບໍ່ໄດ້ກໍເບິ່ງໄປກ່ອນ ເພິ່ນຍັງສົມທົບໄປຊ່ອຍ ເພື່ອນ້ອງສາລີແຫຼະ ເລື່ອງໄມ້ເຊື້ອລາ ເລື່ອງໄມ້ປະຕອກປະຕູ ເລື່ອງນີ້ເນາະ ຫຼາຍຢ່າງ ວ່າຄ່ອຍເປັນຄ່ອຍໄປ ແຊມແລ້ວບາດດຽວມັນກໍບໍ່ແລ້ວ. ໂດຍ ໂດຍ ຂອບໃຈຫຼາຍໆເດີນ້ອງເອີຍ. ໂດຍ ຂອບໃຈຫຼາຍ ໂດຍ. ພີ່ນ້ອງເອີຍເນາະ ກະຄລິບນີ້ກະບໍ່ມີຫຍັງຫຼາຍເນາະ ກະມີແຕ່ວ່າມາເບິ່ງທາງຊ່າງເພິ່ນຊ້ຳວຽກ ຊ້ຳວຽກທີ່ຍັງບໍ່ທັນແລ້ວ ກໍຄືປູພື້ນເນາະ ແຕ່ວ່າເບິ່ງຄືວ່າອ້າຍຊ່າງເພິ່ນກະບໍ່ທັນເລື່ອງເຊາະເກາະໄມ້ ເຊາະໄມ້ ກົບໄມ້ ດຽວຄລິບຕໍ່ໄປ ບ່າວຕູນກະຊິຊ່ອຍທາງຊ່າງເພິ່ນກົບໄມ້ເນາະ. ສຳລັບຄລິບນີ້ມີແຕ່ວ່າ ອ້າຍນົງກະວ່າມີຂ່າວດີແລ້ວ ເພິ່ນວ່າເນາະ ກະຜູ້ໃຫຍ່ເພິ່ນໃຫ້ສອບຖາມ ແຕ່ວ່າຍັງບໍ່ທັນໄດ້ 100% ພີ່ນ້ອງເອີຍ ແຕ່ວ່າຜູ້ໃຫຍ່ເພິ່ນໃຫ້ສອບຖາມຊື່ໆວ່າ ມີຫຍັງແດ່ຍັງບໍ່ທັນຄົບ ມີຫຍັງແດ່ຍັງບໍ່ທັນໄດ້ ພີ່ນ້ອງເນາະ. ກໍທາງອ້າຍນົງກໍໄດ້ສອບຖາມທາງອ້າຍຊ່າງແດງຕື່ມວ່າມີຫຍັງແດ່ ແລ້ວກໍເທົ່າໃດເນາະ ຈັກອັນຈັກໂຕ ຍົກຕົວຢ່າງວ່າ ໄມ້ວົງກົບຈັກໂຕ ໄມ້ເຊີລາຈັກແຜ່ນ ຈັ່ງຊີ້ນະ ກໍຊິໄດ້ຈົດລາຍລະອຽດຕື່ມ ແລ້ວກໍສົ່ງທາງຜູ້ໃຫຍ່ເພິ່ນເບິ່ງ ແລ້ວເພິ່ນຊິວ່າຈັ່ງໃດກໍອີກເລື່ອງໜຶ່ງເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດຽວກໍຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ພໍ່ຕູນກໍຊິໄປກົບໄມ້ຊ່ວຍຊ້າງ ແຕ່ວ່າຊິຊ່ວຍແນວອື່ນນັ້ນບໍ່ມີ ພໍ່ຕູນບໍ່ມີ ກໍຊິເອົາເຫື່ອແຮງນັ້ນແຫຼະຊ່ອຍ ພີ່ນ້ອງ ໄປຕ້ອນນ້ອງສາລີ ຢາກໃຫ້ນ້ອງໄດ້ເຮືອນໄວໆ ພີ່ນ້ອງເອີຍ. ວ່າຍາມຝົນນີ້ກໍຢາກໃຫ້ຫຼົບຝົນແດ່ ແລ້ວມື້ນີ້ນ້ອງໄປທຳງານ ໄປຮັບຈ້າງ ພີ່ນ້ອງ. ໂອເຄ ບາຍ ພີ່ນ້ອງເອີຍ.